ດ້ວຍ. ສະບາຍດີ ສະບາຍດີພີ່ນ້ອງ. ຂາຍຍາມເຊົ້າພີ່ນ້ອງ ຢູ່ທີ່ຕະຫຼາດແຄມນ້ຳເຊ ເມືອງສາມັກຄີໄຊ ແຂວງອັດຕະປືພີ່ນ້ອງ. ພາມາເລາະເບິ່ງອາຫານບ້ານນາຂອງເຮົາພີ່ນ້ອງ. ຂາຍໄກ່ ຕົວນີ້ຈະເປັນແຄມນອກຕະຫຼາດແຄມເຊເນາະ. ດຽວຈັກໜ້ອຍເຮົາຊິເລາະເຂົ້າໄປຂ້າງໃນ. ຂາຍເປັດນ້ອຍ ເປັດເທບ. ຂາຍໝາກໄມ້ເນາະ ຕົວນີ້ເນາະ. ລາວຂາຍໝາກໄມ້. ເປັນຫຍັງແມ່ຄ້ານີ້ຄືຂີ້ອາຍບໍ່? ໂອ້ຍ ປິ່ນໜ້າຊ້າຍປິ່ນໜ້າຂວາຢູ່. ດຽວຂ້ອຍຊິລັກໝາກກ້ຽງເຈົ້າເມືອຊັ້ນລະນີ້. ມາແຕ່ບ້ານໃດເຈົ້າ? ຮະ? ບ້ານລະດວດ. ແມ່ນຫຍັງບ້ານລະດວດລະດຽດ? ບ້ານຫຍັງເກາະ? ກະຕວດ. ເວົ້າເອົາມືອັດປາກ ຂ້ອຍຊິໄປຮູ້ຢູ່. ໂອ້ ໝາກໂມລາວ ໂມຫວານ ໂມທຳມະຊາດ. ໂມທຳມະຊາດພີ່ນ້ອງ. ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້າ? ເຂົ້າໂຮງຮຽນຢູ່ບໍ່? ອໍ ເຂົ້າ ມ.ໃດລະ? ມ.5 ມສ.ຈັນທາ. ອໍ ອ້າຍເຄີຍເຂົ້າໄປຖ່າຍຢູ່ ມັນມີສາມເອື້ອຍນ້ອງນະ ລາວຜູ້ງາມໆຢູ່. ໃຜເນາະ ລາວຮຽນ 7/7 ນະ 7/5 ບໍ ປະມານນັ້ນ ບໍ່ຮູ້. ອໍ ມາຂາຍຄູ່ມື້ບໍ່? ອໍ ສາວອັດຕະປືພີ່ນ້ອງ ສາວແຄມເຊ ບ້ານຢູ່ຫຼັກ 3 ເຊ ຮະ? ໂອ້ ນາພອກ ອ້າຍໄປຖ່າຍຢູ່ນາພອກ ນາພອກເໜືອພອກໃຕ້ ເຂົາເອີ້ນພອກເໜືອພອກໃຕ້ຕົວະ ແມ່ນບໍ່? ອໍ ແຖວວັດ ສາວບ້ານພອກເໜືອພີ່ນ້ອງ. ຂາຍຂະໜົມ ຫາເງິນໂຮງຮຽນ ໄປໂຮງຮຽນລາວພີ່ນ້ອງ. ສາວ ມ.5 ຫາເງິນໄປໂຮງຮຽນ ໄປໂຮງຮຽນ. ຂະໜົມອຶ່ງ ປາທ່ອງໂກ ກິນກັບກາເຟຕອນເຊົ້ານະ ແຊບຫຼາຍຕົວະ. ນາງນ້ອຍ ເຈົ້າຊິບິນໜ້າໄປໃສເຮີ? ເຈົ້າກໍຍິ້ມມາທາງພີ້ດູ. ເຈົ້າອາຍກ້ອງຂ້ອຍບໍ່? ຂ້ອຍຊິໂປຣໂມດຮ້ານໃຫ້ເຈົ້າຢູ່ນະ ປິ່ນໜ້າມາ. ໂອ້ ຂາຍເຂົ້າຜັດແຕ່ຂາຍດີນະພີ່ນ້ອງເນາະ. ຜູ້ໃດເຂົ້າມາກໍເຂົ້າມາຊື້ຊ່ອຍເຂົາເຈົ້າເດີພີ່ນ້ອງ ຢູ່ທາງເຂົ້າຕະຫຼາດແຄມເຊເລີຍ. ນີ້ແຫຼະ ຢູ່ທາງຟາກລົດຈັກນັ້ນແຫຼະ. ນ້ອງຂາຍເຂົ້າຜັດ ຂາຍໝູປີ້ງ ຂາຍໝູປີ້ງ ກໍແຊບໝູປີ້ງ. ອໍ ບຸນວັນທີ 8 ເດືອນ 3 ບໍ? ວັນແມ່ຍິງເນາະ ເຂົາກິນຢູ່ຫັ້ນນຳບໍ? ໂອ້ ລາວຂາຍເຂົ້າຜັດໄດ້ຂາຍດີຕົວະເນາະ. ອໍ ຈານເທົ່າໃດເຈົ້າຂາຍ? ອໍ 10 ພັນ ໃສ່ໄຂ່ 15 ປະມານ ເງິນໄທຊິປະມານ 7 ບາດພີ່ນ້ອງ. 6-7 ບາດ ແລ້ວປະມານ ຂາຍໝູປີ້ງ. ຜູ້ໃດເຂົ້າມາຕະຫຼາດອັດຕະປືກໍມາຊື້ຊ່ອຍເອື້ອຍເພິ່ນໄດ້ພີ່ນ້ອງເນາະ. ໄຂ່ຈຽວ ໝູປີ້ງ ເອົາລູກສາວ. ໂອ້ ດີໆ ຫາວຽກເສີມ. ອັນນີ້ກໍລູກສາວຕົວະ. ເອີ ເດັກໆ ລູກສາວ ຫຼານສາວ. ນາງນັ້ນຄືໜ້າບູດແທ້. ນາງວ່ານາງເມື່ອຍມາແຕ່ດອງເລີຍເນາະ. ໂອ້ ໄປດອງມາ. ສົ່ງນາງສັກເກ. ເອີ ອ້າວ ຂອບໃຈຫຼາຍ. ໂອ້ ຊີ້ນແຫ້ງພີ່ນ້ອງ ສາວອັດຕະປືຕະປີ. ຕະຫຼາດຍາມເຊົ້າພີ່ນ້ອງ ສາວອັດຕະປືອອກມາຊື້ເຄື່ອງເມືອກິນ. ໂອ້ ໄຂ່ມົດແດງພີ່ນ້ອງ ໄປແກງໃສ່ແກງໜໍ່ໄມ້ຄືຊິແຊບເນາະ. ແປດບ່ວງ 20,000 ກີບເນາະ. ເຈົ້າໄປເຮັດເອົາຈັ່ງໃດອັນນັ້ນ ໄປຂຶ້ນເອົາບໍ່? ແຍ່ເອົາໄມ້ຍາວ ໝົດມື້ໝົດເວັນ. ໂອ້ ເພິ່ນຊິໄດ້ເນາະ ແປດບ່ວງ 20,000 ກີບ ເງິນລາວ ເງິນໄທຊິປະມານ 20 ບາດ 20 ບາດ 30 ບາດ. ອີນາງນ້ອຍ ເຈົ້າຂາຍອີ່ສັງ? ໜ້າຈະສວຍແລ້ວບໍ່? ໄອ້ສັງອັນນີ້ ໜ້າບໍ່ໄດ້ສວຍ. ເປັນຕາແຊບເນາະ. ອັນນີ້ເຂົາເອີ້ນໝົກຫຍັງນີ້? ໝ່ຳອັນນີ້. ໂອ້ ໝ່ຳ ໝ່ຳເຄັມ. ແຊບກວ່າເຂົາກິນ. ນີ້ເປັນລັອກຂາຍອາຫານບ້ານນານະພີ່ນ້ອງ. ນີ້ຄືທາງໃນຕະຫຼາດແຄມນ້ຳເຊ. ແມ່ຄ້ານັ່ງຂາຍອາຫານບ້ານເຮົາພີ່ນ້ອງ. ຂາຍປູ ຂາຍປາ ຂາຍຫອຍ ຂາຍຜັກ ຂາຍອາຫານຈາກທຳມະຊາດເນາະ. ດຽວເຮົາໄປເລາະເບິ່ງຂ້າງໃນເບິ່ງເນາະພີ່ນ້ອງ. ປາລາວ ປາດອນຊອນ ປາຫຼາຍ. ໜ້າຈະປານ້ຳແຄມເຊເນາະ. ປານ້ຳເຊກໍ ຫົວສິນໄຄເຈົ້າ ເຈົ້າກໍມາ ອອກບຳນານແລ້ວວ່າເຈົ້າ ບໍ່ ເອີ ດວງ ເຈົ້າອອກບຳນານແລ້ວບໍ່? ອໍ ກໍສຳບາຍຕົວະ ອອກບຳນານແລ້ວ ບໍ່ຂາຍຫົວສິນໄຄເພິ່ນວ່າ. ຕົວນີ້ຈະເປັນລັອກຂາຍປູປາໜ້ານ້ຳ ປາແຫ້ງ. ໂອ້ ຫຼິ້ນໂທລະສັບ. ຈັກໜ້ອຍເຈົ້າກໍເຫັນເຈົ້າແລ້ວ ຂ້ອຍເອົາລົງມື້ອື່ນ. ຂາຍໜໍ່ໄມ້ບັດນີ້ ປາແຫ້ງ. ໂອ້ ກົບລາວເປັນຕາຮັກນະ ສາມໂຕນີ້. ຂາຍປາແຫ້ງລາວ ແມ່ຄ້າອັດຕະປື. ໂອ້ ເຫັດເຟືອງລາວເນາະ. ເຫັດເຟືອງໂລລະແສນ. ໂອ້ ໂລລະແສນ ແພງເລີຍ. ໂລລະແສນກໍ 300 200 ບາດລະ. ອັນນີ້ກໍຄົວປາຢ່າງດຽວແລ້ວ ບໍ່ສົນນຳໃຜ. ຍັງແກ້ຂີ້ຕາຢູ່ອັນນີ້. ຕື່ນນອນໃໝ່ໆນີ້. ເອີ ຫາກັນຕື່ນນອນໄປຂ້າເພິ່ນ. ບໍ່ເປັນຫຍັງດອກ ຫາເງິນເຕັມຖົງມັນກໍບໍ່ເປັນຫຍັງດອກ. ເງິນເຕັມຖົງແລ້ວກໍບໍ່ຊ່ວຍກັນໄດ້ດອກນາ. ໂອ້ຍ ປາລາວງາມໆເນາະ ປາຫຶກມອງເອີຍ ປາມອງແມ່ນບໍ່? ປາເຊກອງເນາະ ປານ້ຳເຊ. ຕອນນີ້ຄືວ່າໜ້າບູດແຮງບໍ່ຍິ້ມເດ້ ລາວຂາຍອີ່ຫຍັງລາວ? ໂອ້ ຂາຍປາ. ປານ້ຳເຊກອງ. ໂອ້ ປາຫຼາດພີ່ນ້ອງ ໂອ້ໂຫ ເຫັນບໍ່? ປາຫຼາດຕົວນັ້ນ ແຊບເດ້ພີ່ນ້ອງ ປີ້ງປາຫຼາດເນາະ. ອັນນີ້ກໍປິດໜ້າ ປັນຢ້ານຕິດໂຄວິດ ອັນນີ້ກໍໄດ້. ເອົາ ຂອບໃຈເອີຍ.